ອ້າວ ສະບາຍດີໝົດທຸກຄົນ, ມື້ນີ້ເຮົາກໍຈະໄປຫຼິ້ນຕາດເນາະ, ນັ້ນກໍຄືຕາດນ້ຳນົວເນາະ. ເອົາ ຕຽມໂຕໄປກັນເລີຍ. ຕອນນີ້ກໍຖືວ່າເປັນທາງເຂົ້າເນາະ ແຫຼ່ງທ່ອງທ່ຽວຕາດນ້ຳນົວເນາະ, ເຂົ້າມາກໍເຫັນຈະປ້າຍແບບນີ້ເນາະ. ເອົາ ນີ້ກໍຄືເສັ້ນທາງເນາະ, ເຂົາຍັງບໍ່ໄດ້ປັບປຸງດີປານໃດ. ເອົາ ກໍປະມານນີ້ເນາະ ທາງເຂົາເນາະ. ເອົາໜ້ອຍ ມີຕາງລົດໄຟມາເນາະ, ເຂົາເຈົ້າກໍຄືຈະແປງດີຢູ່ ແລ້ວກໍນັກທ່ອງທ່ຽວເຂົ້າມາທ່ຽວຫຼາຍຢູ່. ຕາດນ້ຳນົວ ເມືອງວຽງໄຊ ແຂວງຫົວພັນເດີ ສປປ ລາວ. ໂອ້ ທາງກໍຍັງໂອເຄໂຄກຄາກ. ນີ້ກໍຄືໄປທາງນັ້ນ. ໂອ້ ທາງມັນຍັງເປັນທາງຮ້າຍຢູ່ເນາະ. ໂອ້ ເຈົ້າກໍຍັງບໍ່ຊິສ້ອມແປງປັບປຸງ ບໍ່ຊິຈົກເຂົ້າມາຕໍ່ໃສ່ອີກ. ເດີ ໄດ້ອັນຂີ່ລົດຂີ່ເລີມາໄດ້ ໂອ້ ກໍຖືວ່າທາງຮ້າຍ. ປະມານນີ້ແລ້ວ ຖືວ່າໃກ້ຈະຮອດແລ້ວບໍ່ ຫຼືວ່າແນວໃດ? ເຮົາກໍຍັງບໍ່ເຄີຍໄດ້ມາຈັກເທື່ອ. ເອົາ ມາກໍຄືຈະໃກ້ຈະຮອດແລ້ວບໍ່? ມາເຫັນມັນ. ໂຮງພະຍາບານ ນີ້ ໃກ້ຊິຮອດແລ້ວເດີທຸກຄົນ. ນີ້ກໍຄືຈະເປັນວິວຕາດນ້ຳນົວ ເມືອງວຽງໄຊ ແຂວງຫົວພັນເນາະ. ໂອ້ ງາມອີ່ຫຼີ. ເຈົ້າແມ່ນຫຍັງລົດ? ໄປພຸ້ນນັ້ນ. ລົດໄຟເຫາະຕາ. ເດີ ແມ່ງເດີ ລຸງເຕີ ເຂົາຊານຢາງໂຕນ ລຸງເຕີ ຊານຢາງ ເອີ ແກ້ວກີ້ໄປກ້ອງນີ້នួນ ສົມຄັນ. ເອົາ ໂອ້ ຕາງກໍເປັນແບບນີ້ເນາະ ຖືວ່າເຂົາຍັງບໍ່ເຮັດ ໄດ້ມາຊົ່ວ ແປງ ເຂົາລອງສ້ອມແຊມ. ມາຮອດຈຸດນີ້ແລ້ວກໍຈະປະມານນີ້ລະ. ໂອ້ ຕະຫຼອດ ເອີ ນ້ຳມາແລ້ວ ຊ່ວງນີ້ເລີ່ມຫັ້ນ. ແລ້ວຊຸກມາ ອັນວ່າເມືອງໄທກໍຈະ ເຫຼືອ ອັນໂລ ຕັດ ເອົາ ເອົາ ຈອດກັນເນາະ ເອົາເນາະ. ຕອນນີ້ແຫຼະເນາະ ເຮົາກໍເຂົ້າມາເນາະ ຖືວ່າຕາດນ້ຳນົວເນາະ. ເຮົາກຳລັງຊິຍ່າງເຂົ້າມາເນາະ ຖືວ່າງາມອີ່ຫຼີ. ໂອ້ ແຕ່ວ່າມັນເປັນທາງເນາະ. ມັນເປັນທາງຮ້າຍເນາະນີ້. ໂອ້ ເຂົາເຈົ້າ ໂອ້ ກຳລັງສ້ອມແຊມແປງ. ໂອ້ ຄັກຫຼາຍ. ສະບາຍ. ເອີຍ ຮ້ອນແລ້ວ. ໂອ້ ເຢັນສະບາຍ. ສະບາຍດີ. ໂອ້ ຄັກເນາະ ມາແລ້ວກໍຫາຕົກມານີ້ລະ. ໂອ້ ຄັກຫຼາຍເດີ. ໂອ້ ເຢັນຫຼາຍ. ເປັນແປງເນາະ. ໂອ້ ຄັກ. ສຸດຍອດ. ນີ້ກໍລອບໆເນາະ ເຂົາເຈົ້າກຳລັງປັບປຸງເຮັດ. ໂອ້ ຊຸ່ມເຢັນສະບາຍ. ນີ້ກໍ ໂອ້ ໂອ້ ເຈົ້າ. ໂອ້ ຄັກຫຼາຍແສງ. ຂ້ອຍເປັນຄົນເບິ່ງເດີ. ໂອ້ ສົດຊື່ນ ເຢັນຫຼາຍ. ໂອ້ ຄັກຫຼາຍ ຄົນໄທມາທ່ຽວຫຼາຍນະ. ໂອ້ ມັນສຸດຍອດເລີຍ ແກ້ງຕົກ ສຸດຍອດອີ່ຫຼີ ເຢັນສະບາຍ. ຄືຜູ້ໃດຊິມາເນາະ. ຄືບໍ່ໄດ້ໜຶ່ງນະ. ໂອ້ ນີ້ໆ ໂອ້ ສຸດຍອດ. ກໍຄືເສັ້ນທາງເນາະ. ໂອ້ ສົດຊື່ນ. ຫຼາຍ. ໂອ້ ນ້ຳເຂົ້າກອງເລີຍເນາະ. ປານນີ້ເລີຍເນາະ. ເອົາລອງອັນນີ້ດູ. ໂອ້ ຫຼາກຫຼາຍ. ເອີ ຕົກມານີ້. ໂອ້ ລົມ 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 ລົມ. ກິນຕະຫຼອດເວລາເລີຍທຸກຄົນ. ແລ້ວເຂົ້າມາກໍຢ່າລືມກົດຕິດຕາມແດ່ເດີ. ກອງກໍເອົາມົວແລ້ວເນາະ ນຳເຂົ້າມາເນາະ. ໂອ້ ດີ ດີ. ນີ້ຊົມເຂົາມັກໄດ້ແລ້ວນະ. ເອົາ ນີ້ເດ້ ນີ້ລະ ແລ້ວເຂົ້າມາກໍຢ່າລືມກົດຕິດຕາມເດີ.